ມາ. ຊື້ຜັກຫອມຢູ່ໃສລະ? ຟັງອ້າຍສຳພາດກ່ອນ ມານີ້ ຟັງອ້າຍສຳພາດກ່ອນ. ຊິໄດ້ຜົວແລ້ວນະ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ຕື່ນເຕັ້ນນີ້ ຕື່ນເຕັ້ນຊິໄດ້ເຂົ້າເຮືອນຫໍ. ມັນຊິເປັນແນວໃດເນາະ ເຂົ້າເຮືອນຫໍນີ້ເນາະ. ອັນນັ້ນຍ່ານະ ແມ່ຍ່າ. ແມ່ນຫຍັງເອົາ ເຮັດໃຫ້ງານເລັ່ງວະນີ້ ເອົາສະຫວ່ານຊີເອົາ. ກໍວ່າແຕ່ອັນເຄື່ອງອັນນີ້ກໍບໍ່ຢູ່ ເຂົາໄປງານສົບເຮືອນນີ້ນະ ແລ້ວຊິໄປຢືມເພິ່ນກໍໄປບໍ່ເຫັນຄົນ. ເອົາ ສາລະພັດຊ່າງ ມັນຕ້ອງປະຍຸກໃສ່ໄປຊີ້ແຫຼະ ຖືກແລ້ວ. ເອົາ ມັນຕັດບໍ່ໄດ້ປະ ຕ້ອມ? ຄັບ. ໄອ້ນັ້ນ ຕົວໃດຄັບ? ໄອ້ນັ້ນນະ ໃບເຈຍຫັ້ນນະ. ໃບເຈຍ ຄິດວ່າມັນຊິເລັວກວ່າເດ້. ມັນເຂົ້າໂຄ້ງບໍ່ໄດ້ຕິໂຕນີ້. ຕົວນີ້ ສົມມຸດວ່າ ຕົວນັ້ນເອົາໄວ້ເຈຍເອົາ. ຄັນວ່າມີຊິວ ອອກງານຊິວຄືບໍ່ໄດ້ອີກເນາະ ໄມ້ອັດເນາະ. ວ່າມີຢູ່ດອກ ແຕ່ວ່າບັດກັບມາມັນພັງເດ້. ໄອ້ເລົາເຕີນະ. ອັນນັ້ນໄມ້ ໂຕທະລຸໄມ້. ຄັບ. ໂອ້ຍ ບອກເດີ ຊິເອົາມາຈາກບ້ານໃຫ້ວະ. ປະຍຸກຂະໜາດ. ງານເລັ່ງ ວ່າແຕ່ໄປນັ້ນໄປນີ້ເລີຍ ບໍ່ໄດ້ເຮັດ. ບັດຊິມາເຮັດກະ ເຮັດຄືເຮັດປາກຕູ້ເລີຍ. ຕິດງານສົບ. ອັນນັ້ນຜູ້ຊ່ອຍວ່າຫັ້ນນະ. ໂອ້ ນັ້ນບໍ່ແມ່ນຜູ້ຊ່ອຍດອກນີ້ ຜູ້ກວນແມ່ນບໍ່? ແມ່ນ. ຜູ້ກໍ່ກວນ. ມາແລ້ວສາວຈ້ອຍ. ມາແລ້ວ ນີ້ຢູ່ໃນບ້ານ. ເອີ ເຂົ້າໃນບ້ານພຸ້ນ. ນີ້ຕ້ອງ ກົວແລ້ວຊິໄປລ້າງແຜໃຫ້ເຂົາອີກເດ້ນະ. ລ້າງແຜໃຜອີກ? ເອີ ຜູ້ຜ່າຕັດຫັ້ນນະ. ງານເລັ່ງ ງານເລັ່ງເພິ່ນວ່າ. ໄປ ເຮົາເຂົ້າໃນບ້ານບໍ່ເພ? ເຂົ້າໄປເບິ່ງງານໃນບ້ານເດີ ບໍ່ຕ້ອມເດີ. ແມ່ນ ໄປແຕ່ງຊ່ອງໃຫ້ສາວຈ້ອຍ. ເອີ ເອົາ ດຽວເຮົາພາພີ່ຊາຕີເຂົ້າໄປຫາສາວຈ້ອຍແດ່ບັດນີ້. ຢູ່ໃນບ້ານນີ້. ເມືອລະວະ? ໂອ້ ໄປແລ້ວທາງນີ້. ໄປ ເຮົາກໍເຂົ້າໄປໃນບ້ານກ່ອນບັດນີ້. ຍ່າງບໍ່ ຫຼືຂຶ້ນຫຼັງລົດອ້າຍໄປເລີຍ? ຮະ? ຮຶບ ເອີ ຕົວປ່ວນປະຈຳໝູ່ບ້ານ. ເບິດນີ້ແຫຼ້ວ. ຫາກິນເກັ່ງເບິດໄດ໋ພວກນີ້ນະ. ເນາະ ແມ່ນໃຜການອັນກົບ ການກະປູ ການຫອຍໄດ້ແດ່. ອ້າວ ຜູ້ໃດການໄດ້? ຮະ? ຍົກມື. ໂອ້ ໝໍນີ້ເດ້ ໝໍນີ້ເກັ່ງນະ ໝໍນີ້. ກົບຕ້ອງ 10 ໂຕເດ້. ໄປ ໃຫ້ເງິນ. ໄປ ໄປ ຈັບດີໆເດີລູກເດີ. ນັ່ງດີໆລູກ ນັ່ງລຸ່ມ ຈັກໜ້ອຍມັນຕົກ ເຈັບ. ເຈັບບໍ່ວ່າດອກ ຊິໄປໂທດນຳອີກຫັ້ນຕິ. ຫົວນອກພື້ນຄໍຫັກຕາຍລູກເຂົາ ໂອ້ ເປັນກຳບໍ່ໄດ້ໃສ່ແຫຼະ. ເອົາໄປເອົາມາແລ້ວ ຫວັງດີແລ້ວເລີຍ ເປັນໂທດຊ້ຳ. ດຽວເຂົ້າໄປເບິ່ງໃນບ້ານ ດຽວພາພີ່ທາຕີໄປເບິ່ງການກະກຽມງານດອງຢູ່ ສປປ ລາວ ເຮົາ ວ່າມັນຊິເປັນຈັ່ງໃດ. ການກຽມງານດອງ ງານດອງ ງານດອງນ້ອງພອຍ. ໂອ້ຍ ຄົນອື່ນມາຖ່າຍຄລິບບັກຫຼາຍໆ ບໍ່ໄດ້ມາເດ້ ພີ່ໄດ້ມາ. ເປັນວາສະໜາ. ບຸນຍາວາສະໜາສົ່ງ. ສົມກັບຢາກເຫັນອີ່ຫຼີເນາະພີ່ເນາະ. ຢາກເຫັນວັດທະນະທຳຫັ້ນນະ. ຢາກມາແຕ່ດົນແລ້ວ. ທາງນີ້ຈຳໄດ້ ຕ້ອງລ້ຽວຊ້າຍ ປາໄປຂຶ້ນຮ້ານ ຈອດໜ້າຮ້ານ ສາວຈ້ອຍ. ເບິ່ງທຸກຄລິບ ຕິດຕາມມາໂດຍຕະຫຼອດ. ກະຜູ້ໃດທີ່ເຂົ້າມາໃໝ່ກະຕິດຕາມນະ. ໂອ້ ງານດອງເດ້. ຈອດ ຈອດລົດບໍ່ໄດ້ແລ້ວ ຈອດລົດບໍ່ໄດ້ແລ້ວເຮົາ. ລົດຊິເຂົ້າໄດ້ບໍ່ລາວລະ? ໄດ້ຢູ່ ເອົາລົດຈັກອອກ. ຮະ? ບໍ່ໄດ້ແລ້ວເນາະ. ບໍ່ໄດ້. ຈອດໃສເນາະເຮົາບາດນີ້? ນີ້ແອບນີ້ໄດ້ບໍ່? ລົງມາຫັ້ນລະ. ເອີບ ເອີບ ເອີບ. ມັນລົດໄຖເຂົ້າມານີ້ອີກແລ້ວເນາະ. ບິດຢູ່ດອກເນາະ. ບິດ ບິດ. ໄປ. ໂອ້ ວູ້ ຮູດຮູ ວ້າຍ ເຈົ້າສາວ ມານີ້ກ່ອນ ຢຸດກ່ອນ ຢຸດກ່ອນ ເຈົ້າສາວ ຊິໄປໃສນີ້? ສະບາຍດີກ່ອນ. ສະບາຍດີ. ຊິໄປໃສ? ຊິໄປໃສ? ໄປຊື້ຜ້າຫອມລວກ. ຮະ? ໄປຊື້ຜ້າຫອມລວກ. ເອີ ພໍດີເລີຍ ອ້າຍມາ ເອົາບັດໃຫ້ເລີຍ. ເອົາບັດໃຫ້ໃຜ? ໃຫ້ອ້າຍ. ເອົາ ນ້ອງພລອຍ ນ້ອງພລອຍ ມື້ນີ້ມາກຽມດອງນ້ອງພລອຍ. ອັນນີ້ແມ່ນເຮືອນເຈົ້າບ່າວເນາະ ອັນນີ້ເຮືອນເຈົ້າບ່າວ ອັນນີ້ເຈົ້າບ່າວກໍແມ່ນອ້າຍນ້ອງຂອງສາວຈ້ອຍເນາະ. ໄປຊື້ຜັກຫອມ ຊື້ຜັກຫອມຢູ່ໃສ? ຊື້ຜັກຫອມຢູ່ໃສລະ? ຟັງອ້າຍສຳພາດກ່ອນ ມານີ້ ຟັງອ້າຍສຳພາດກ່ອນ. ຊິໄດ້ຜົວແລ້ວນະ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ຕື່ນເຕັ້ນນີ້ ຕື່ນເຕັ້ນຊິໄດ້ເຂົ້າເຮືອນຫໍ. ມັນຊິເປັນແນວໃດເນາະ ເຂົ້າເຮືອນຫໍນີ້ເນາະ. ອັນນັ້ນຍ່ານະ ແມ່ຍ່າ. ໂອ້ ແມ່ຍ່າຊິໄດ້ລູກໃພ້ແລ້ວ ແຕ່ເພິ່ນນະຍັງບໍ່ທັນໄດ້ຜົວ. ໄດ້ແລ້ວບໍ່ຜົວຫະ? ໄດ້ແລ້ວບໍ່ຜົວຫະ? ຍັງ. ດຽວ ຂໍຖາມກ່ອນໜ້ອຍໜຶ່ງ. ອັນຕື່ນເຕັ້ນນີ້ ຕື່ນເຕັ້ນຊິໄດ້ເຂົ້າເຮືອນຫໍແມ່ນບໍ່? ເປັນແນວໃດເນາະ ເຂົ້າເຮືອນຫໍ ມັນຊິເປັນແນວໃດເນາະ ເຂົ້າເນາະ. ເຮີ້ຍ ໂອ້ ຍົກມືນະບໍ່? ໂອ້ ເຈົ້າບ່າວ ເຈົ້າບ່າວກໍໄດ້ເນາະ. ເອົາ ດຽວໃຫ້ນ້ອງພອຍໄປວຽກນ້ອງພອຍກ່ອນເດີ. ໄປວຽກຊະເດີ. ໂອ້ ຊິໄດ້ລູກໃພ້ ຊິໄດ້ລູກໃພ້ແລ້ວ. ຈົນໄດ້ລູກໃພ້ແລ້ວ ເພິ່ນຍັງບໍ່ທັນໄດ້ຜົວຢູ່. ຢູ່ຄົນດຽວ. ຢູ່ຄົນດຽວໃຫ້ຊິນ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ ຢູ່ຄົນດຽວໃຫ້ຊິນ. ເອົາ ມື້ອື່ນຈັ່ງຊິເປີດໂຕເດີ ເຈົ້າບ່າວເດີ. ມື້ນີ້ຍັງບໍ່ຮູ້ວ່າເຈົ້າບ່າວແມ່ນໃຜ. ດຽວມື້ອື່ນກ່ອນຈັ່ງຊິໃຫ້ພີ່ນ້ອງໄດ້ຮູ້ວ່າເຈົ້າບ່າວແມ່ນໃຜເນາະ. ດຽວຈັ່ງໃດກໍລໍຕິດຕາມ ພີ່ນ້ອງລໍຕິດຕາມ. ຕອນນີ້ກຳລັງກະກຽມງານ. ໂອ້ ເຮືອນເຈົ້າບ່າວນີ້ຂ້າງົວບໍ່? ໂດຍ. ໂອ້ ຈັກໂມງ? ຈັກໂມງ? ປະມານ 1 ໂມງກາງຄືນ. ວ້າ ເອົາຕອນເດິກ ເຮັດໃຫ້ຂ້ອຍຊິໄດ້ກິນນຳ. ເອົາຕອນບໍ່ເດິກກ່ອນ. ຕອນຫົວແລງບໍ່ໄດ້ບໍ່? ຈັ່ງຊິໄດ້ກິນນຳ. ໂອ້ ຕອນເດິກມັນ ຕອນເດິກຂ້ອຍກໍບໍ່ໄດ້ຊອຍຈຸແລ້ວ ເປັນອັນນີ້ແລ້ວ. ເຮັດແນວໃດຈັ່ງຊິໄດ້ຊອຍຈຸຕອນ 1 ໂມງເນາະ ຍາຍ? ແມ່ຂ້ອຍ ຕອນ 1 ໂມງພຸ້ນນະ. ເບິ່ງທາງພີ້ ກຳລັງຄົວອີຫຍັງທາງພີ້ນີ້ ມາເບິ່ງກັນດູ. ກະກຽມງານດອງ ແມ່ນຫຍັງນະ ເຫັດບໍ່? ເຫັດກະຕັນ. ໄດ້ແຊ່ ອໍ ໂຕເຫັດແຫ້ງບໍ່ ອັນນີ້ນະ? ໂດຍ ໂດຍ. ມາແຊ່ແລ້ວມັນລະເປັນດອກຂຶ້ນໄດ້. ຍັງບໍ່ອ່ອນນີ້ເນາະ. ບານແລ້ວເນາະ. ຍັງບໍ່ອ່ອນ ມັນຍັງບໍ່ອ່ອນຢູ່. ເອົາ ກະກຽມງານດອງ ໃນມື້ນີ້ບ້ານເຮົາຊິມີງານ ງານສູ່ຂວັນກິນດອງນ້ອງພອຍ ວ່າຊັ້ນ. ມື້ອື່ນເຈົ້າຕ້ອງເຕັ້ນໃຫ້ຂ້ອຍຖ່າຍຄລິບຄັກໆ ມື້ອື່ນນະ. ເຕັ້ນແຫຼະ. ເພາະວ່າແດນເຊີປະຈຳໝູ່ບ້ານເຮົາ ຂ້ອຍຈື່ເບິດ ຜູ້ໃດແອວດີແອວບໍ່ດີນັ້ນ. ຂ້ອຍຕ້ອງໄລ່ເອົາມາອອກໂຊສະເຕັບເນາະ ຍາຍ. ໂດຍ. ສາວນາດີເຕັ້ນເກັ່ງເບິດຄູ່ຄົນອີ່ຫຼີ. ແຕ່ກ່ອນຍາຍກໍເກັ່ງບໍ່ຍາຍ? ເກັ່ງ. ເກັ່ງຄືກັນເນາະ. ເຕັ້ນເກັ່ງມາແຕ່ລຸ້ນຍ່າ. ຍາຍກໍເກັ່ງ. ເຕັ້ນເກັ່ງມາແຕ່ລຸ້ນຍ່າ ສົມພໍລະລຸ້ນນ້ອຍກໍແມ່ນຮຽນແບບເບິດ. ນີ້ ອັນນີ້ກໍບໍ່ແມ່ນທຳມະດາ ນີ້ລູກໃພ້ນີ້ກໍໄດ້. ຕັ້ງແຕ່ຍັງນ້ອຍໆ. ລູກໃພ້ຂອງຍ່ານີ້ກໍແອວດີບໍ່ທຳມະດາ. ມື້ອື່ນໂຊສະເຕັບເລີຍ ມື້ອື່ນເດີ. ໂຊແທ້ດອກ. ໂຊແທ້ດອກ. ກະໂຕແມ່ຍ່ານີ້ກໍບໍ່ແມ່ນທຳມະດາ. ແນວໃດ ໃຫ້ຂ້ອຍໄປອັນນະ ຫາພໍ່ປູ່ນຳບໍ່ນີ້? ບໍ່ໄດ້ຫາພໍ່ປູ່. ຮະ? ໂອ້ ຂ້ອຍຊິໄປຂຶ້ນເຮືອນລາວຢູ່ໃດ໋. ເຮັດຫຍັງອັນນີ້? ໃຫ້ເຈົ້າ. ໃຫ້ເຂົ້າມາ. ຂ້ອຍບໍ່ມີອັນ. ນີ້ນ້ຳດຽວເທົ່ານັ້ນເດີ. ຢູ່ດີມີແຮງດຽວ. ຈັກກິນແຈ່ວໝາກເຜັດ ຈັກກິນເກືອ ກິນພຽງກໍກິນເບິດນະ. ຄະແນນວ່າກິນຢູ່ເຮືອນເຈົ້ານີ້ກິນເບິດ. ກິນເບິດ. ຄັນຢູ່ນີ້ນະ ກິນພຽງກໍກິນ. ເອົາ ເອົາພີ້ ມາຫາເຊເວັ່ນສາວຈ້ອຍກ່ອນ. ສຳບາຍດີ ເຮັດຫຍັງຄະລຸກຄຸກຄຸຍ? ໂອ້ຍ ສະບາຍດີ ມາແຕ່ຊື້ຂອງ ກະດັກກະດໍ. ໄປຊື້ຢູ່ໃສງວດນີ້? ຢູ່ລະຄົກນີ້ແຫຼະ. ໄດ້ໄປຫາໄອ້ຕອງແລ້ວບໍ່? ແມ່ ອີລຸງປຸ້ງປຸ້ຍຢູ່ຫະ. ໂອ້ຍ ຈັ່ງແມ່ນວຽກຫຼາຍແທ້ໆ. ແມ່ນ ພຸ້ນກໍຍັງໄປແລ້ວ ໄປກິນຖ່ານກໍໄປແລ້ວ. ແມ່ນບໍ່? ກໍມາແຕ່ພຸ້ນແລ້ວກໍໄປແລ່ນໄປຊື້ຂອງ. ຍັງຊິອັນໄປພຸ້ນອີກບໍ່ມື້ແລງຫັ້ນນະ? ມັນຄົນບ້ານດຽວເດ້ເນາະ. ແມ່ນ. ເປັນບ້ານດຽວ ກໍຕ້ອງໄດ້ ກໍເບິ່ງຕອນຕົວຈິງ. ເປັນຫຍັງນີ້ນ້ອງຈ້ອຍ? ບໍ່ຮູ້ຫຼາຍ ແຕ່ວ່າຫາກເປັນ. ນີ້ໆໆ ເຫັນບໍ່ອ້າຍ ນີ້ໆ ນີ້ ເປັນຄືກັນນີ້ ນີ້ພີ່ນ້ອງນີ້ ນີ້ ເປັນຕຸ່ມ ຢູ່ບໍ່ຢູ່ລະຄັນນະ. ເປັນຕຸ່ມແລ້ວມັນ ຄັນບໍ່? ມັນຄັນ ມັນອອກຮ້ອນ. ເອີ ຄືກັນຊັ້ນນີ້ເດ້ ຕຸ່ມບໍ່ຂອງອ້າຍກະ ແມ່ນ ອ້າຍພະຍາຍາມບໍ່ເກົາຢູ່ນີ້. ເປີດໃຫ້ນາຍບ້ານດູ. ອັນໃດ? ມາສະໝັກ ເອົາຊື່ອ້າຍໃສ່ນີ້ ແອັດເຟສ ແອັດເຟສ ແອັດໃຫ້ອ້າຍນະ. ຜູ້ໃດ? ໂອ້ ຜູ້ນີ້ພະເອກຂ້ອຍນີ້ບໍ່? ເອີ. ໂອ້ຍ ເທື່ອໜ້າໄປນຳ ເທື່ອໜ້າໄປນຳດຽວ ຂ້າມໄປ. ໂອ້ ນົບກ່ອນ ສະບາຍດີກ່ອນ. ເອີ ປະກ່ອນນັ້ນນະ. ເອີ ສະບາຍດີ. ຂ້ອຍຍັງບໍ່ທັນໄດ້ໄປຂຶ້ນເຮືອນໃໝ່ເຈົ້າໃດເດີ. ຂ້ອຍຍັງຈື່ຢູ່ເດີ. ຂ້ອຍຕ້ອງໄປຂຶ້ນເຮືອນໃໝ່ ດຽວຂ້ອຍຊິພາພີ່ຊາຍຂ້ອຍໄປຂຶ້ນເຮືອນໃໝ່ເຈົ້າ. ຢູ່ຕີນຜາພຸ້ນພີ່ ເຮືອນເພິ່ນນະ. ຄັກໆ ຕອນນີ້ເພິ່ນໂສດເດ້. ເອົາໄປຫຍັງອະ? ເພິ່ນໂສດນີ້ຫວາ ຍັງງົງຢູ່. ໝາຍເຖິງ ໂສດ ສະຫຼະໂສດແລ້ວ. ສະຫຼະໂສດແລ້ວ ສະຫຼະໂສດແລ້ວ. ເມຍຕາຍແລ້ວປະເມຍ ປະເມຍ ປະ ບໍ່ແມ່ນປະເມຍເດ້. ໃສ່ຄົນໃດເມຍ? ຜູ້ນັ້ນແຫຼະ. ໂອ້ຍ ຢ່າຫາເວົ້ານະ. ເອົາແທ້ ຫົວຊິແຕກເດ້. ເວົ້າອີ່ຫຼີນີ້ແຫຼະ. ເກືອບປີແລ້ວນີ້ ເກືອບປີແລ້ວ 11 ເດືອນ ເປັນໂສດມາຈົນຜົມຫງອກ ຄຶດຫຼາຍ. ສາຍສະຫວ່າງ ສາຍ ອັນນີ້ໂທລະສັບໃຜຕົວນີ້? ສະຫວ່າງບໍ່? ແມ່ນ ສາຍສະຫວ່າງ. ມີລະບົບໂຊລາຮະ? ໂຊລາເຂົ້າເຮືອນຫັ້ນລະ? ບໍ່ມີດອກ ບໍ່ມີເນາະ. ເອົາ ຮ່ວມບໍລິຈາກມາເດີ ຈັກອັນຈັກແດ່. ມັນບໍ່ມີ ມັນບໍ່ມີສັນຍານ ບໍ່ມີສັນຍານ ເຮັດຫຍັງບໍ່ໄດ້ເລີຍ. ບໍ່ວ່າ ໃນບ້ານ ບໍ່ມີ ເພາະວ່າບໍ່ ເອົາ ດອງກະດອງລູກຊາຍເພິ່ນນີ້ລະ. ດອງລູກຊາຍເພິ່ນລະ ໄດ້ລູກໃພ້ລະ ເພິ່ນຍັງບໍ່ທັນໄດ້ເມຍຢູ່. ນ້ອງພອຍນີ້ບໍ່? ເອີ ລູກໃພ້ເພິ່ນລະ ລູກໃພ້. ເອີ ລູກໃພ້ເພິ່ນລະ ແຕ່ວ່າຍັງໂສດຢູ່ ແຕ່ໄດ້ລູກໃພ້. ເອົາ ຈັ່ງໃດກະສະແດງຄວາມຍິນດີນຳ ດີໃຈນຳ. ແນວໃດກະຍັງຮັກຍັງແພງຄືເກົ່າ. ດຽວຊິໄປຂຶ້ນເຮືອນໃໝ່ນະ. ນາຍບ້ານ ຄ່າດອງ ແນວໃດກະ ນາຍບ້ານເນາະ ນ້ອງພອຍເອົາຄ່າດອງເທົ່າໃດ? 10 ລ້ານ. 30 30 ລ້ານ. ມີທອງບໍ່? ບໍ່. ຢູ່ນີ້ເຂົາເຈົ້າບໍ່ເອົາຄຳເດ້. ບໍ່ ບໍ່ເອົາຄຳ. ເອົາ ບໍ່ເອົາ ເອົາ ບໍ່ເອົາ. ຜູ້ເອົາກໍເອົາເດ້ເນາະ. ຄົນທີ່ຮັກກັນ ເຂົາກໍຕ້ອງເອົາ. ຄົນທີ່ບໍ່ຮັກກັນ ເຂົາກໍຕ້ອງເອົາ. ຄົນທີ່ຮັກກັນ ເຂົາກໍບໍ່ເອົາກໍມີ. ມອບງົວ. ແຕ່ມັນມີສັນຍານນີ້ ເຮົາພິມເອົາໂລດເພຈເຈົ້າ. ພິມເຟສ ເຈົ້າໃສ່ເລີຍພີ່. ໂອ້ ທາງຜູ້ເຖົ້າຜູ້ແກ່ກໍມື້ອື່ນນີ້ເຮັດໄດ້ກໍ ໂອ້ຍ ມີໄມ້ຈິ້ມແຂ້ວຢູ່ບໍ່ເນາະ? ຮູ້ສຶກຄັນແຂ້ວ ຊີ້ນຄາແຂ້ວຕັ້ງແຕ່ຕອນນີ້ແລ້ວເດ້ນີ້. ດຽວເຮົາເບິ່ງການກະກຽມງານຢູ່ເຮືອນເຈົ້າບ່າວກ່ອນເນາະ ກ່ອນທີ່ຈະໄປເບິ່ງການກະກຽມງານຢູ່ເຮືອນເຈົ້າສາວເນາະ. ອັນນີ້ກະແມ່ນ້ອງຈ້ອຍນີ້ກໍເປັນອ້າຍນ້ອງເດ້ເນາະ. ເອີ ຍັງບໍ່ທັນຮູ້ເດ້ນີ້ ອັນແມ່ນ້ອງຈ້ອຍນີ້ເປັນອ້າຍນ້ອງແບບໃດ? ເຮົາຂໍຖາມເດ້. ອັນ ອ້າຍຄົນນີ້ເອົາແມ່ນ້ອງຈ້ອຍເດ້. ອໍ ອ້າຍຂອງອ້າຍສາຍນີ້. ເອີ ນີ້ແຫຼະອາວນີ້. ເອີ ນ້ອງຈ້ອຍເອີ້ນອາວ. ອໍ ເອົາ ຖາມສ່ຳຫັ້ນລະ. ຄືກັນນະ ຄົນໄທກໍຄືກັນ. ເອີ ຮູ້ ບໍ່ ຢາກຮູ້ອັນສາຍສຳພັນກ່ອນເນາະ ມັນຈັ່ງ ເອີ ເຮົາກໍຈັ່ງເຂົ້າໃຈໄດ້. ໄປ ມາຫຍັງອີກ? ໄປຫາສາວບ້ານແຕນ. ຢູ່ໃສ? ສາວບ້ານແຕນ. ສາວບ້ານແຕນ. ເອີ ຢາກໄປຫາສາວບ້ານແຕນເລີຍ. ເອົາ ມື້ນັ້ນເປັນບໍ່ໄປ ມື້ອັນນັ້ນ ຜູກແຂນ ເຂົາເຮັດຢູ່ເຮືອນນັ້ນ ຕຸ້ມໆ ມັດແຂນໃຜ? ມັດແຂນນັ້ນນີ້ແຫຼະ. ມັດແຂນເຈົ້າ? ຈ້າ. ເອົ້າ ມັດມື້ໃດນ້ອງຈ້ອຍ? ປີໃໝ່. ນັ້ນແຫຼະ. ບໍ່ຮູ້ ເອງ ເອງບໍ່ຮູ້. ເອີ ເອງຂໍໂທດ ເອງບໍ່ໄດ້ຕິດຕາມ. ບໍ່ຕິດຕາມໃນນັ້ນແຫຼະ. ໂອ້ຍ ຂໍໂທດຫຼາຍໆ ປີໜ້າເອງຈັ່ງຕິດຕາມເດີ. ໃກ້ວັນທີ ວັນທີ 15 ນີ້ແຫຼະ. ເອີ ໂອ້ ວັນທີ 15 15 ວັນທີ 16. ໂອ້ 15 ປະຈຳຢູ່ວົງດົນຕີພີ່ນ້ອງ. ເອົາ ດຽວເຮົາເບິ່ງການກະກຽມງານຢູ່ເຮືອນເຈົ້າບ່າວຊະກ່ອນເນາະ ດຽວລະຈັ່ງໄປເບິ່ງການກະກຽມງານຢູ່ເຮືອນເຈົ້າສາວ. ຢູ່ພີ້ນີ້ໃສ່ໂຕຈັກຊຸດນີ້? 30. ເວົ້າສາມຊື່ໆນີ້ຕຸງົງກໍ ສາມມາເລີຍ 30 ຊຸດ ພີ່ນ້ອງນີ້. ແລ້ວກະມີເຄື່ອງສຽງຊຸດໜຶ່ງ ເຄື່ອງສຽງໜຸ່ມໄທເຮົານີ້ແຫຼະ ມາບໍລິຫານງານ. ແຕ່ວ່າກິນຢູ່ເຮືອນອັນເຈົ້າສາວກ່ອນເດ້ເນາະ ມື້ອື່ນເນາະ. ກິນຢູ່ເຮືອນຂ້ອຍແຫຼະ. ເອົາ ກິນຢູ່ເຮືອນເຈົ້າກ່ອນ. ກິນຢູ່ເຮືອນຂ້ອຍ ແລ້ວກໍໄປເຮືອນເຈົ້າສາວຕອນ 9 ໂມງ. ເອົາ ຄວາມໝາຍຄືແຫ່ເຂີຍໄປ. ແມ່ນ. ເຮົາມັດແຂນເຈົ້າບ່າວກ່ອນ. ໂດຍ. ອັນນີ້ເວົ້າວາລະໃຫ້ພີ່ນ້ອງຟັງກ່ອນເດີວ່າ ມື້ອື່ນລະແມ່ນວັນທີ 19 ເດືອນ 4 ປີ 2026 ລະແມ່ນມັດແຂນເຈົ້າບ່າວ ກິນເຕັ້ນກັນຂ້າງແນ່ກ່ອນແຫຼະເນາະ. ແມ່ນ. ແລ້ວກະແຫ່ເຂີຍໄປເຮືອນເຈົ້າສາວ. ໄປເຂົ້າເຮືອນຫໍ. ໄປເຂົ້າເຮືອນຫໍ. ມື້ອື່ນເຊົ້າບ້ານເຮົາຊິມີງານ. ໂອ້ ມື້ອື່ນຊິພາແຟນເກົ່າສາວພອຍມາກ່ອນ ສີ່ຫ້າຄົນພຸ້ນ ຊິພາມາໃຫ້ໝົດແຟນເກົ່າລາວ. ແຟນກັບແຟນ FC ໄດ໋ພີ່ນ້ອງເອີຍ FC ນ້ອງພອຍ ອົກຫັກທັງປະເທດ ສອງປະເທດເລີຍແຫຼ້ວ. ໂອ້ຍ ຢາກເຫັນໜ້າເຈົ້າບ່າວເດ້ ຈັກຜູ້ໃດ. ແລ້ວບອກອ້າຍໜ່ອຍເດີ ບອກອ້າຍໜ່ອຍເດີ ເຈົ້າບ່າວຫັ້ນນະ. ມື້ອື່ນລະແຈ້ງເດີ ມື້ອື່ນລະບອກແນ່ວ່າເຈົ້າບ່າວແມ່ນໃຜ ເປັນຜູ້ທີ່ໂຊກດີ. ເອີ ແມ່ນເບັກແຮມ ວ່າ ອ້າຍແລມໂບ້. ຢ່າພ້າວ ບໍ່ພ້າວເວົ້າ ບໍ່ພ້າວເວົ້າ ຈັກໜ້ອຍ FC ຊິຮູ້ກ່ອນ EP ໜ້າກໍຈະໃຫ້ຮູ້. ເອີ ມາເບິ່ງທາງພີ້ ໄປຍ່າງເອົາພຽງອັນນີ້ກະດັກກະດໍແທ້ ກົ້ນເອົາເບິດເລີຍ. ໂອ້ ຍ່າງເອົາຈັກ ຍ່າງເອົາຫົວໃຈໄກ່ນີ້. ອັນນີ້ຍັງເອົາໄປປູກໄດ້ເດີນີ້ເນາະແມ່ເນາະ. ເອົາ ທາງນີ້ກໍກະກຽມງານແລ້ວເດີພີ່ນ້ອງເດີ. ທາງນີ້ກໍ ເພິ່ນກໍມີງົວໂຕໜຶ່ງເນາະ ຢູ່ເຮືອນເຈົ້າບ່າວ ຢູ່ເຮືອນເຈົ້າບ່າວກໍກິນງົວ ກິນງົວໂຕໜຶ່ງ ແຕ່ວ່າເພິ່ນຈະໄດ້ອັນລົງມີດມື້ອື່ນຕອນ 1 ໂມງ. ໂອ້ຍ ເອົາຕອນເດິກແທ້ ເຮັດໃຫ້ເຮົາຊິໄດ້ກິນນຳບາດນີ້. ມາ ຈົ່ງໄວ້ໃຫ້ໜ່ອຍເດີ ຈົ່ງຊອຍຈຸໄວ້ໜ່ອຍເດີ. ເອົາຊອຍຈຸໄວ້ໜ່ອຍ. ເອົາ ອັນນີ້ເຮືອນເຈົ້າບ່າວພີ່ນ້ອງ ກໍກະກຽມງານເປັນທີ່ຮຽບຮ້ອຍ ກໍເຊີນຊວນເນາະ FC ບ່າວຕຽງຄຳນາກາຍ ແລ້ວກະ FC ນ້ອງພອຍ FC ບ່າວຕ້ອມສາວຈ້ອຍເນາະ. ເຖິງວ່າບັດເຊີນບໍ່ຮອດກະສາມາດມາຮ່ວມງານໄດ້ ມາຮ່ວມງານໄດ້ ມາຮ່ວມງານໄດ້. ອັນນີ້ຄືແມ່ຍ່າລະ ມື້ອື່ນກໍຊິເປັນແມ່ຍ່າຢ່າງເປັນທາງການ. ຄົນຫຼໍ່ໆນີ້ແມ່ນແມ່ຍ່າ ຄົນສວຍໆ ຄົນສວຍໆ ຄົນສວຍໆນີ້ແມ່ນແມ່ຍ່າຂອງເຈົ້າບ່າວ. ໃຜນີ້ໃຜທີສອງບໍ່ ໃຜທີສາມ? ໃຜທີສາມ ໃຜທີສາມແລ້ວເນາະ. ໂດຍ. ຍັງຈັກຄົນບາດນີ້? ໝົດ ໝົດ ຜູ້ສຸດທ້າຍ. ແມ່ນ. ປາດ ຈັດເອົາມັນຄັກໆໂລດບາດນີ້. ເອີ ຄັກໆແຫຼະ ຈັກວ່າ. ດຽວຖາມແດ່ ຄັກຊ່ຳໃດ? ຖາມແດ່ ໄປຢູ່ເຮືອນເຈົ້າສາວ ຫຼືເອົາມາຢູ່ເຮືອນເຈົ້າບ່າວ? ເອົາໄປຢູ່ເຮືອນເຈົ້າສາວ. ໂອ້ ໄລ່ໄປຢູ່ພຸ້ນເລີຍ. ໂອ້ ຫງຸດຫງິດຢູ່ຄົນດຽວ. ฉัນຢາກຢູ່ຄົນດຽວ ฉัນຢາກຢູ່ຄົນດຽວ. ໂອ້ ฉัນໄມ່ຕ້ອງການໃຫ້ໃຄມາຫຍຸ້ງ. ແມ່ນແຫຼະ. ຫາກໍເຫັນນີ້ແລ້ວ ປົກກະຕິເຂົາເອົາລູກໃພ້ມາຢູ່ເຮືອນ. ເຂົາບໍ່ມາ. ເອີ ເຂົາບໍ່ມາກໍໃຫ້ເຂົາໄປຢູ່ພຸ້ນ ແລ້ວແຕ່ເຂົານາ. ນີ້ກໍຢູ່ບ້ານດຽວກັນເນາະ. ແມ່ນ. ຢູ່ເສີຍກໍໄດ້ເພິ່ງພາດຽວຫັ້ນແຫຼະ. ມັນຢູ່ນີ້ແຫຼະມັນຍາກ ແມ່ຍ່າກໍຈັກຫາຜົວໃໝ່ແດ່. ໂອ້ ມັນຍາກຜູ້ບ່າວມາລົມວະ. ເອົາ ຕິດຕໍ່ຜູ້ບ່າວຜູ້ແພ້ວທາງຝັ່ງໄທເດີ. ມາຫາຄົນໂສດແດ່. ເຂົາມີສາລີພ້ອມເດີ ຢູ່ພີ້ເດີ. ເອີ ມາເດີ ມື້ອື່ນ 30 ໂຕະເນາະ ຢູ່ເຮືອນເຈົ້າບ່າວ. ແມ່ນ. ເຮືອນເຈົ້າບ່າວເຂົາເຈົ້າກໍກິນ ແລ້ວກໍມີເຄື່ອງສຽງຂອງບ່າວຕ້ອມໄວ້ຄອຍບໍລິການ ແລ້ວກໍທາງເຮືອນເຈົ້າສາວ ດຽວບ່າວຕຽງຄຳຈັ່ງຊິອັນນ່າ ແລ້ວບ່າວຕຽງຈັ່ງຊິໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ແຕ່ຕອນນີ້ເບິ່ງການກະກຽມງານຢູ່ພີ້ກ່ອນ. ເຮັດແນວໃດອັນນີ້ຮະ? ໂອ້ ຮ້ານໃຫຍ່ໆມີນະ. ໂອ້ ໄອ້ນ້ອງຄົນລະຄຶ່ງ ຄົນລະຄຶ່ງ. ເອີ ຄົນລະຄຶ່ງ. ໂອ້ຍ ວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງບໍ? ເອົ້າ ມາທຳອິດກໍແມ່ນຍາວກັນກ່ອນລະພີ່ນ້ອງເອີຍ. ເອີ ໃຜວ່າເມືອງລາວເສົ້າ ເພິ່ນວ່າ. ກິນນົມມານີ້. ພີ່ນ້ອງປ້ອງປາຍທາງຝັ່ງໄທມາກັບພີ່ນ້ອງທາງຝັ່ງລາວເຮົາກໍຕ້ອນຮັບຂັບສູ້ ບໍ່ແມ່ນທຳມະດາເນາະ. ທາງພີ້ກໍຈັດກັນແບບຍິ່ງໃຫຍ່ເລີຍ ທາງພີ້ກໍໄດ້ດີໃຈນຳ. ນ້ອງໃຜເດ້ເນາະ? ຫຼືວ່າແນວໃດກໍ ເຈົ້າເອີ້ນ ແມ່ນໆ ນ້ອງໄພເນາະ. ແມ່ນໆ. ໄພລ່າເລີຍແມ່ນບໍ່ນີ້? ບໍ່ ກະຜູ້ລ່າແລມໂບ້ເດ້. ໂອ້ ແລມໂບ້ເອົາກ່ອນແລ້ວ. ແມ່ນ. ເອີ ນີ້ແຫຼະ ເປັນອ້າຍຂອງ ເອີ ເປັນອ້າຍ ເບິດບາດນີ້ເນາະ. ແມ່ນ. ຮຽບຮ້ອຍ ສ້າງຄອບຄົວເບິດແລ້ວ. ດີໃຈນຳ ດີໃຈນຳ ເປັນຄອບໜຶ່ງຄົວດຽວ. ເອີ ເປັນຄອບໜຶ່ງຄົວ. ເຮັດອັນນີ້ແຈກຂະໜົມ. ອໍ ຕ້ອງມານຳແມ່. ເອົາກຸ້ງນຳແມ່ເດີ ກຸ້ງນຳເດີ. ໄປ ແມ່ນຫຍັງຄືນ້ຳຕາຍ້ອຍບໍ? ເອົາກຸ້ງແມ່ ກຸ້ງ. ນົບເອົາລູກ ທຸເອົາລູກ ທຸເອົາ. ເອີ ຢ່າຊະ. ເປັນໃດພີ່ ເຂົ້າມາ? ໂອເຄ ໂອເຄຢູ່ເນາະ. ວິຖີຊີວິດແຖວນີ້ກໍຊິແບບຊີ້ແຫຼະພີ່ນ້ອງ ເພາະວ່າເຂົາເຈົ້າຢູ່ ໄດ້ຖົງດຽວ ຖົງດຽວນະ. ໃຫ້ຂະນ້ອຍແດ່ ຂະນ້ອຍກໍຫິວ. ຂອບຄຸນຄັບ. ມາ ມາແກະກິນນຳດຽວພີ່ ຈະເຮົາ ເອົາ ໃຫ້ໂຕແກະ. ມື ໂອ້ຍ ສະອອນມືໂຕບັກອ້າຍ ອຸ່ນນະ ໄງເດີ ເຖິງນັ້ນເດ້. ເອົາ ດຽວມາຫານ້ອງຈ້ອຍຈັກໜ້ອຍໜຶ່ງກ່ອນ ພີ່ນ້ອງເອີຍ. ເປັນໃດຊ່ວງນີ້ ຢູ່ດີມີແຮງ? ໂດຍ ຢູ່ດີມີແຮງ. ເອີ ອ້າຍກໍຢາກມາອວຍພອນໃຫ້ນ້ອງອ້ວນດີຜີມັນຂຶ້ນອີກຢູ່ ໃຫ້ເຈົ້າອ້ວນດີຜີມັນຂຶ້ນອີກເດີ. ເອີ ຜົວມາກໍໄດ້ອອກກຳລັງກາຍດຸຢູ່ຕິ? ອອກກຳລັງກາຍຫຍັງ? ຮະ? ອອກກຳລັງກາຍຫຍັງ? ເຮັດວຽກແຫຼະ. ໂອ້ ອອກກຳລັງ ກາຍ ກຳລັງກາຍ ແປງຕູ້ຕະຫຼອດ ແປງຕູ້ຕະຫຼອດ ບໍ່ມີຮອດເວລາຫອມເມຍຊະບໍ ພີ່ນ້ອງເອີຍ. ໂອ້ຍ ມື້ນັ້ນເພິ່ນໄປອັນສົງການ ໄປສົງການນຳອ້າຍ ອ້າຍເອົາເງິນໃຫ້ເພິ່ນ 50 ພັນ ຝາກລົດ ເອົາເງິນໃຫ້ນະ 60 ພັນ 60 ແລ້ວເຮົາວ່າ ເອີ ພໍບໍ່? ໂອ້ຍ ບໍ່ໄດ້ຊື້ຫຍັງເນາະ ນ້ຳມັນລົດກໍເຕັມຖັງແລ້ວ ແລ້ວເພິ່ນບໍ່ໄດ້ຄິດຊະວ່າ ເຂົາມີຄ່າຝາກລົດ ຄ່າເດັບດອກໄມ້ຫຍັງເຂົາ ເອີ ເພິ່ນວ່າເຂົ້າອ້າຍກໍຫໍ່ໄປແລ້ວຫັ້ນນະ ເຂົ້າກໍ ເອີ ຄິດວ່າ ເອີ ເອົາສ່ຳນີ້ບໍ່ ກໍໃຫ້ ມື້ນັ້ນໃຫ້ແສນໜຶ່ງ ແລ້ວເພິ່ນນະສົ່ງຄືນ 40 ພັນ ແລ້ວເອົາແຕ່ 60 ພັນ ກໍເລີຍວ່າ ເອົ້າ ຄ່າຝາກລົດ ໂອ້ຍ ບໍ່ດອກ ອ້າຍເລາະໆໄປຊື່ ບໍ່ໄດ້ຝາກ ວ່າແທ້ຈິງມັນຄື ຮູ້ບໍ່ ເພິ່ນຫິວໄປກິນເຂົ້າອັນນຳອັນຈຸອັນນັ້ນເຂົາ ໂອ້ ເປັນແຕ່ອີ່ຕົນນີ້ໄດ໋ ບໍ່ແມ່ນຈັ່ງຊັ້ນຈັ່ງຊີ້ເນາະ ນ້ອງຫັ້ນຖາມ ເງິນຫັ້ນມີແສນໜຶ່ງ ກໍຍື່ນໃຫ້ ແລ້ວກໍສົ່ງຄືນຫັ້ນແຫຼະ 40 ພັນ ແລ້ວເອົາ 60 ພັນ ເພິ່ນສົ່ງຄືນ ແມ່ນ ເພິ່ນເວົ້າວ່າ ເຂົ້າອ້າຍກໍຫໍ່ໄປແລ້ວວ່າຊັ້ນ ແລ້ວກໍລົດກໍບໍ່ໄດ້ຝາກ ເພາະວ່າອ້າຍຫັ້ນເລາະໄປເລາະໄປຊື່ ບໍ່ໄດ້ຈອດ ເອົາໄປເຂົ້າງານກໍໄດ້ຝາກລົດແລ້ວເນາະ ແລ້ວກໍເລີຍວ່າບໍ່ເອົາແທ້ວ່າບໍ່ ອັນນີ້ຈັກພັນ? ອັນນີ້ຖົງ 13 ພັນ ພໍດີເພິ່ນອັນ ເພິ່ນເຂົ້າໄປບັນທາດເນາະ ເພິ່ນເຂົ້າໄປບັນທາດ ອອກມາເຈີອ້າຍກາງທາງ ອ້າຍລະຊວນເຂົ້າອີກ ນີ້ເດ້ ເອົາໃຫ້ແນ່ ອ້າຍຊວນເຂົ້າ ອ້າຍແລະອັນ ຈ່າຍຄ່າຝາກລົດໃຫ້ເພິ່ນ ໂຕນີ້ກໍໄດ້ ນີ້ບໍ່? ໂດຍ ອ້າຍແລະອັນ ຈ່າຍຄ່າຝາກລົດໃຫ້ເພິ່ນ ແລ້ວໃຫ້ເພິ່ນ 50 ພັນເນາະ ທີ່ເຫຼືອຈະເອົາໄປຈ່າຍຢູ່ບ່ອນອື່ນຕ່າງຫາກເດີ ນັ້ນແຫຼະ ບັດມາແຫຼະ ເທື່ອໜ້າຫັ້ນນະ ເທື່ອໜ້າຫັ້ນບໍ່ຕ້ອງເຮັດຈັ່ງຊີ້ເດີ ນ້ອງກໍວ່າຊີ້ ຄັນຊິເອົາກໍເອົາເງິນຫັ້ນນະ ເພິ່ນກໍເຂົ້າໃຈເສດຖະກິດທຸກມື້ນີ້ ໄອ້ເຕ້ຍ ເງິນແສນຫັ້ນນະ ມັນໜ້ອຍດຽວໜຶ່ງເດ້ ຮູ້ບໍ່ ອ້າຍເບິດລ້ານຫ້າມື້ນັ້ນນະ ນີ້ແຫຼະ ບໍ່ມີ ເອົາໄວ້ຫາໃນຫ້າງກໍເບິດເດີ ອ້າຍໄປເບິດລ້ານຫ້າ ລ້ານຫ້າພຸ້ນໃດ ໂດຍ ນັ້ນແຫຼະ ເປີດປະທຸນ ເງິນແສນທຸກມື້ນີ້ສ່ຳເງິນ 10 ພັນ ແມ່ນໆໆ ກໍເລີຍເຂົ້າໃຈຢູ່ດອກ ໂອນລະວ່າເປັນຕາອີ່ຕົນລາວວ່າ ເປັນຕາອີ່ຕົນລາວວ່າ ອ້າຍຫາບໍ່ຮູ້ ອ້າຍບໍ່ຮູ້ອີ່ຫຼີ ຄັນຮູ້ອ້າຍກໍຊິໃຫ້ຫຼາຍກວ່າຫັ້ນດອກ ກໍເລີຍຖາມວ່າມັນຊິພໍກິນບໍ່? ໂອ້ຍ ເຂົ້າກໍຫໍ່ໄປແລ້ວ ນ້ຳອ້າຍກໍເອົາໄປແລ້ວ ບໍ່ໄດ້ຊື້ຫຍັງ ລາວຍັງບໍ່ເຂົ້າໃຈໂຕບ່ອນນັ້ນໄປງານວ່າມັນມີຄ່າໃຊ້ຈ່າຍຫຍັງແດ່ນະ ລາວເລີຍລືມຄິດນະ ລາວກໍເວົ້າແລ້ວມື້ນັ້ນວ່າ ຄ່າຝາກລົດໄດ້ຕອນເບິດຢ່າງຕ່ຳຫັ້ນ 50 ພັນ ຫຼືວ່າ 40 ພັນໄດ໋ ໂອ້ຍ ບໍ່ເປັນຫຍັງ ອ້າຍຊິເລາະໆໄປຊື້ ເຫັນບໍ່ ເລາະມັນກໍເຂົ້າບໍ່ໄດ້ ເຂົ້າງານບໍ່ໄດ້ ສຸດທ້າຍແລ້ວເພິ່ນກະຊິຮູ້ຕາມຫຼັງ ນີ້ແຫຼະເຫດຜົນ ເພິ່ນອອກມາຈາກຫັ້ນແຫຼະ ອ້າຍລະເລີຍອັນພາໄປບ້ານທ່າໂທດແດ່ຫັ້ນນະ ເອົາ ມັນກໍຕ້ອງມີຫັ້ນແຫຼະເນາະ ບໍ່ເປັນຫຍັງ ອ້າຍລາວວ່າ ໂອ້ຍ ເພິ່ນໂອນວ່າ ເປັນຕາອີ່ຕົນເລີຍເດ້ ຄືບໍ່ພາສາວຈ້ອຍມາແດ່ເນາະ. ຢາກໄປນຳກັນ. ທຳອິດເພິ່ນຢາກໄປບ້ານໄຮ່ ອ້າຍໂທບອກເພິ່ນ ເຫັນບໍ່ ອ້າຍເອົາລົງຫາ ຂີ້ຝຸ່ນປານນັ້ນນະ ໄປບໍ່ໄດ້ດອກ ລົດຈັກໄປ. ນີ້ແຫຼະເຫດຜົນນະ ກໍຍ້ອນວ່າເປັນຕາອີ່ຕົນອີ່ຫຼີ ເພາະວ່າຄັນເງິນແສນໜຶ່ງນີ້ບໍ່ພໍໃຫ້ລົງເຮືອນອີ່ຫຼີ ແຕ່ສຸດທ້າຍກະ ມັນ ມື້ນັ້ນນະນ້ອງພາມາຂາຍເຄື່ອງເນາະ ຖາມວ່າຊິໄປນຳບໍ່ ໂອ້ຍ ຕ້ອງໄປຄົນດຽວຊະ ເພາະວ່າໜຶ່ງ ທາງກໍບໍ່ຄ່ອຍດີນະ ນ້ອງຢາກຂາຍເຄື່ອງວ່າຊັ້ນ ກໍເລີຍ ເມື່ອຍ ຂໍເງິນແດ່ວ່າຊັ້ນ ທຳອິດຫັ້ນຢາກໄດ້ 10-20 ພັນ ຄັນ 10-20 ພັນນີ້ເຈົ້າບໍ່ໄປກໍໄດ້ ຕອມເອີຍ ແລະປະເງິນຫັ້ນແສນໜຶ່ງ ແລະໄປໄວ້ຢູ່ໃນຫັ້ນ 40 ພັນ ແລ້ວເອົາແຕ່ 60 ພັນ ນີ້ແຫຼະເຫດຜົນນະ. ໂອ້ຍ ບໍ່ກິນຫຍັງກໍໄປສອງບ່ອນກໍເບິດແລ້ວ ຄ່າຝາກລົດນະ ແມ່ນ ມັນນະ 50-60 ພັນ. ເອົາແອທຶນເດເນາະ ອັນນີ້ກໍໄດ້ ບໍ່ຮູ້ຄົນຢາກກິນຂະໜົມບໍ່? ເອົາ ບັດມາທີຫຼັງແລ້ວຮູ້ ຄິດເບິ່ງສະພາບຜົວຕົວເອງແລ້ວອີ່ຕົນຊາດ. ແຕ່ງໂຕໄປຢ່າງກະເທ່ ຢ່າງກັບພະເອກເກົາຫຼີ ໄປ ພໍດີໄປເຈີ ອ້າຍບໍ່ຮູ້ກໍໄດ້ ຮູ້ອ້າຍກໍໃຫ້ຫຼາຍກວ່າຫັ້ນຢູ່ດອກ. ຖາມວ່າມີກໍບໍ່ໄດ້ມີ ແລ້ວກໍຊິກໍໃຫ້ຫຼາຍກວ່ານັ້ນ ກໍຫຼາຍກວ່າທີ່ ກໍຢ້ານມັນ ກໍຫຼາຍກວ່າທີ່ 50-60 ອັນນັ້ນນີ້ ເງິນ ໄປງານເນາະ ເງິນ 4-5 ແສນນີ້ເດ້ ຊື້ເຄື່ອງລ້ານໜຶ່ງເດ້ນີ້. ເປັນຕາອີ່ຕົນຊາດອີ່ຫຼີເດ້. ຄິດວ່າອ້າຍເອົາລົດລົງໄປຊື້ເຄື່ອງຢູ່ທ່າແຂກກໍຍັງເບິດເປັນລ້ານລະ ໃສ່ນ້ຳມັນໄດ້ລະ. ເອົ້າ ເມື່ອວານນີ້ ໃສ່ແຕ່ນ້ຳມັນ ຂ້າມໄປນະຄອນພະນົມໄປຈ້ຳພາສະປອດເນາະ ເບິດ 4,500 ບໍ່ແມ່ນເນາະ ແຕ່ຈ້ຳແຕ່ຊື້ເຄື່ອງຊື້ນັ້ນຊື້ນີ້ຫັ້ນນະ ໃສ່ນ້ຳມັນລົດກໍ 1,500 ແລ້ວລົດກໍບໍ່ເປັນນີ້ເດ້ ຫາຕົກຂຸມຫຼາຍແລ້ວມັນອີ່ຫຍັງແຕກອີ່ຫຍັງແຫຼະ. ເຂົ້າໃຈຄວາມຮູ້ສຶກເລີຍ. ລົດອ້າຍນີ້ກໍຍັງເງິນນຳບໍ່ລະນີ້ ຈັກຊິມື້ໃດຊິເຊັກ ຂີ້ງົວ່າ ຄັນໄປເຊັກຊ່ວງລ່າງແລ້ວມັນເບິດຫຼາຍ. ເປັນຕາອີ່ຕົນນີ້ເລີຍນະ ການໃຊ້ເງິນ. ເອົາ ຈັ່ງໃດກໍສູ້ ຈັກໜ້ອຍກໍງານບຸນແອວນີ້ ຈັ່ງໃດກໍຮ້ອນ ຊິໃຫ້ສາວຈ້ອຍເຕັ້ນໃຫ້ເບິ່ງອີກ ພີ່ນ້ອງ ຢູ່ນີ້ກໍໄດ້ ເຕັ້ນອອກກຳລັງກາຍ. ເອົາ ດຽວແຕ່ເຮົາກໍຍັງຢູ່ເຮືອນເຈົ້າບ່າວຢູ່ເດີ ງວດນີ້ກໍໄດ້. ໃສມີອີ່ຫຍັງແດ່ນີ້? ໂອ້ຍ ຂອງແກ້ມ ເນື້ອງົວ ດຽວ ຕາຄັກແທ້. ຊິມເລີຍ ຊິມເລີຍ ຊິມເບິ່ງດູ ຊິມເບິ່ງດູ. ເອົາເບິ່ງດູພີ່ນ້ອງ ກົດເອງແມ່ນບໍ່? ດຽວເດີ ປັບ ເປັນແນວໃດ? ຍັງ ຍັງບໍ່? ກໍກິນທຳໄມ? ເນື້ອງົວຕິໂຕນີ້. ຍອດນະ ກິນຄຳມານຳ. ຄັກໆໆເນາະ. ມາແຕ່ໄທພຸ້ນຕິ ມາແຕ່ໄທ ກັບເຂົ້າໜຽວເນາະ. ຄັກໆ ກໍອາດຈະເອົາເຂົ້າໜຽວຮ້ອນໆຈາກບ້ານ. ເອົາເຂົ້າໜຽວຮ້ອນໆນີ້ ເອົາຮ້ອນໆມາບ້ານ ໃຫ້ພີ່ຊາຍເພິ່ນຊິມ. ຫຼາຍເທື່ອຂ້າມໄປນະຄອນພະນົມນຳຂ້ອຍ ດຽວໃຫ້ເພິ່ນມາຮັບ ເຮົາເອົາລົດເຮົາໄປຈອດຫັ້ນແຫຼະ ດຽວຂ້າມໄປຫຼິ້ນຣີສອດເພິ່ນ. ໄປຫັ້ນຫັ້ນ ຕຽມພຸງໃຫຍ່ໆໄປແດ່ ຄັນພຸງນ້ອຍລະບໍ່ລອດ ຫຼາຍແນວກິນໂພດ. ເຕັມໂຕະລະ ພີ່ສາວຫັ້ນແຮງເຕັກ ເດິກໆມາເອົາມາອີກລະ ເມນູໃໝ່ລະ ບໍ່ຊ້ຳໃດ ເມນູເພິ່ນນີ້ຢູ່ຣີສອດ ຣີສອດກັນເອງ ກັນເອງຣີສອດພີ່ນ້ອງ ຢູ່ນະຄອນພະນົມແຖວກະສາມາດໄປໄດ້ເນາະ. ມາອັນເຮືອນນາຍຊາດກະມີແຕ່ເຂົ້າໜຽວຮ້ອນ ໄດ້ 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 ໂອ້ ມັກ ມັກ ຮ້ອນຢູ່ບໍ່ນີ້? ຮ້ອນນັ້ນແຫຼະ. ໂອ້ ຫັ້ນລະ ຕອນຮັບພີ່ຊາຍແລ້ວກະບ່າວຕຽງຄຳຫັ້ນ ເຂົ້າໜຽວຮ້ອນໆນະ. ແມ່ນຫຍັງຄື ໂອ້ ຄືວ່າກະດະກະດໍແທ້ນີ້. ໂອ້ ເອົາມົດມາໃຫ້ແກ້ມນຳບໍ່ເຮີ້ຍ. ເສຍຫາຍເລີຍ. ນີ້ໆໆ ຊອຍຈຸທຳໄມນີ້? ສະບາຍດີ. ສາວພຸດ ຫຼານນະ ແຕ່ງງານລະ? ຍັງ ຍັງບໍ່? ເຂົາໄປຂໍຊື່ໆ. ມື້ໃດຊິແຕ່ງນີ້? ຍັງບໍ່ຮູ້ ຍັງບໍ່ຮູ້ເທື່ອຢູ່. ຍັງບໍ່ມີເງິນຄ່າດອງ ຍັງບໍ່ມີເງິນຈັດງານ. ຕອນນີ້ໄປຢູ່ພຸ້ນລະຫວາ? ມີສາວຈັນອີກເດ້ພີ່ນ້ອງ ນ້ອງສາວເພິ່ນ ສອງເອື້ອຍນ້ອງນີ້ກໍ ໂອ້ ບໍ່ແມ່ນທຳມະດາ. ສອງສາວ ສອງສາວນີ້ຍັງໂສດ ເອີຍ ບໍ່ແມ່ນໂສດ ບໍ່ໂສດແລ້ວຊະດອກ ລືມ. ໄກ່ ມັນກໍຫຼານນະ. ໃຜ? ສາວບ້ານນາດີ. ຕອນຊ່ວງສົງການເນາະ ເຂົາມາເນາະ ເຂົາມາບ້ານຫຼາຍຢູ່ໄດ໋. ຕອນຊ່ວງສົງການນີ້ເຂົາມາບ້ານຫຼາຍຢູ່. ໄອ້ນ້ອງປ້ອງປາຍກັນເບິດລະພີ່ນ້ອງແຖວນີ້ນະ. ເອົ້າ ເປັນໃດໆ ເຂົ້າໜຽວຮ້ອນໆ ພີ່. ຈິມ ຄັກໆ ຈິມ ມາພີ່ ມາຢູ່ບ້ານນີ້ສ່ຳບ້ານອ້າຍບ້ານນ້ອງແລ້ວນະ ສ່ຳມາບ້ານຕົວເອງລະ. ບ່າວຕຽງເຂົ້າມາຕັ້ງແຕ່ປີ 2020 ພີ່ນ້ອງ ຊ່ວງໂຄວິດກຳລັງແບບ ເຂົາເອີ້ນວ່າຈາງ ກຳລັງຈາງ ແລ້ວກະມາແວະຫຼິ້ນ. ຕອນນັ້ນນີ້ບໍ່ເວົ້າເລີຍ ບ້ານເຮົານີ້ ເຂົ້າມາໃໝ່ໆ ນີ້ ເດັກນ້ອຍຍັງແລ່ນໜີຢູ່ນະ ຕອນນັ້ນນະນະ. ເຂົ້າມາທຳອິດນະ ເດັກນ້ອຍຍັງແລ່ນໜີຢູ່ໃດ໋ ເຂົາຍັງຢ້ານຢູ່. ເອົາ ສອງໄອ້ນ້ອງເດີ ເພິ່ນໄດ້ລຶ້ງໄດ້ເຄີຍໄດ້ຮັກໄດ້ແພງກັນໃໝ່ ເຮັດບາດນີ້. ເອົາ ເບຍລາວ ເບຍຂອງຄົນຈິງໃຈ. ຈັດໄປ ຈັດໄປ. ຈອຍໄປໃສ່ຕູ້ແຊ່ໄວ້ກ່ອນ ກິນເທື່ອລະປ໋ອງສອງປ໋ອງ ໃຫ້ມັນເຢັນ. ເດ້ ນ້ຳແຂງເດ້. ບໍ່ ແຊ່ເຢັນໄວ້ເນາະ. ເອົາ ມາເມືອງລາວກະໄປຊີ້ລະພີ່ນ້ອງເອີຍ ໄປພຸ້ນ ມາພີ້ກິນເສືອ ເມືອພຸ້ນກິນຊ້າງ. ກິນສິງ. ຄວາມຮັກຄວາມແພງ ໄອ້ນ້ອງສອງຝັ່ງຂອງໄທເຮົາກະບໍ່ມີຫຍັງດອກ ມີແຕ່ຄວາມຮັກຄວາມແພງນີ້ແຫຼະທີ່ຍືນຍາວນານທີ່ສຸດ. ສິ່ງທີ່ສຳຄັນທີ່ສຸດລະຄືວ່າຄວາມສາມັກຄີ ແມ່ນບໍ່ ບ່າວຕຽງຄຳ? ຄວາມຮັກຄວາມແພງແບບອ້າຍແບບນ້ອງ. ຖ້າພາສາລາວເຮົາລະ ໄປພຸ້ນກິນປາ ມາພີ້ກິນເຂົ້າ. ອັນນີ້ເດ ມັນກະຖືກຕາມຕຳລາ ແມ່ນ ຖືກກັບຄຳຂ້າພະເຈົ້າເວົ້າ ໄປພຸ້ນກະກິນປາ ມາພີ້ກະກິນເຂົ້າຮ້ອນໆ ອັນນີ້ເຂົ້າໜຽວນະນີ້ ກັບເບຍລາວເນາະ ກັບເບຍລາວນີ້. ເອົາ ເອົາ ແຂງແຮງ ຢູ່ດີມີແຮງເດີ ໄດ້ເປັນຮັກເປັນແພງມິດຕະພາບສອງຝັ່ງຂອງ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ຮັກສາມິດຕະພາບອັນດີໆແບບຊີ້ຕະຫຼອດໄປເດີ. ຂໍໃຫ້ມິດຕະພາບລະຫວ່າງໄທລາວ ລາວໄທ ຈົ່ງຍືນຍົງ ແໜ້ນໜາຖາວອນ. ໃຫ້ຍືນຍົງຕະຫຼອດໄປພຸ້ນລະ ພີ່ນ້ອງເອີຍ. ຊິມເດີ ຊິມເດີ ແຊບຢູ່. ອ້າຍຊາຍ ຂ້ອຍຊິພາອ້າຍຂ້ອຍໄປຢາມເຮືອນເຈົ້າອີ່ຫຼີໄດ໋. ໄດ້ ເປັນ ກ່ອນກັບ ກ່ອນກັບຊິໄປຢາມກະທ່ອມທຳໃຈ. ເບຍໄປຈັກເລັດ. ແມ່ນ ແມ່ນ ແມ່ນ. ກໍທຳມະຊາດແຫຼະ ມັນ ກະທ່ອມມຸງຟາງ ກາງທົ່ງນາ ຂີ່ກະຕ່າຍ ຄືໝ່ອງພັກໃຈຊາຍ ຄົນຮັກພາຍ. ນີ້ລະຄົນໂສດພີ່ນ້ອງ ຊີວິດຄົນໂສດ ຢູ່ໃສກໍ ຢູ່ໃສກໍຢູ່ໄດ້. ແຈ່ວປູແລ້ວ. ຂ້ອຍຊິເອົາຜູ້ສາວໄປນຳເດີ. ໄດ້ ເອົາຜູ້ສາວໄປຈັກສອງສາມຄົນ. ໄດ້ ກໍຊິເປັນຫຍັງ. ຫາເລື່ອງໃຫ້ອ້າຍມາບໍ່ໄດ້ກໍຍ້ອນຜູ້ສາວນີ້ລະ. ພີ່ເອີຍ ເບິ່ງແດ່ເດີ ຢູ່ຝັ່ງຂອງກໍໄດ້ ເບິ່ງເດີ ຊິພາພີ່ທາຕີມາງານແລກ. ໂອ້ຍ ຫ້າມອອກຄລິບ ຄັນມີຜູ້ສາວລະຫ້າມອອກຄລິບດ້ວຍເດັດຂາດ. ກັບໄປຍັງຫົວບໍ່ຕັ້ງບ່າເຮັດໃດລະ. ສອງໄອ້ນ້ອງເຮົາຕັດຂາດກັນ. ຕັດຂາດກັນເລີຍ. ແມ່ນລະເນາະ. ເອົາ ມ່ວນໆ ພີ່ນ້ອງເອີຍ. ມັນກໍແດງ. ບໍ່ແມ່ນເອົາເລັບເກົາຫວາ? ບໍ່ໄດ້ ນີ້ໆ ເຫັນບໍ່ນີ້ ຄືກັນນີ້ ແທ້ ອາກາດຮ້ອນ. ແມ່ນລະ ຢ້ານຢູ່ໃດ໋. ນະ ຊີມແດ່ ຊີມແດ່. ຊີມໃຫ້ອ້າຍນະ. ຂໍອະນຸຍາດເອົາມື ຊ້ອນເຮົາກໍບໍ່ມີ. ຢ່າວ່າເດີວ່າແຊບ ແຊບ ແຊບ ບໍ່ທັນໄດ້ກິນກໍໄດ້. ແນວທານ. ຫຼາຍເທື່ອລະໄປນຳອ້າຍບາດນີ້ເດີ ໄປຣີສອດ. ໄປແດ່ ໄປບ້ານອ້າຍນະ. ບ່າວຕ້ອມບໍ່ຢູ່ກໍໄປນຳອ້າຍກໍໄດ້ ເອົາໄປຫຍັງ? ຍໍບໍ່? ຢ່າສູ່ວ່າຫຼາຍ ແຕ່ວ່ານ້ອງບໍ່ມີເງິນນະ ໄປໂລດນະ ໃຈຊະຢ່າງ. ໄປນັ້ນ ຂໍແຕ່ຂ້າມໄປຝາກຂອງເບື້ອງນັ້ນເນາະພີ່ເນາະ. ຍ່າງຂ້າມປັບຂຶ້ນລົດຕູ້ເລີຍ ຢູ່ພີ້ກໍ ອ້າຍຕຽງກໍເຫາະຫິ້ວໄປຢູ່. ເຂົ້າຢູ່ ຮ້ອນ ເດ້ ຮ້ອນຢູ່ເດ້. ຮ້ອນບໍ່? ເອົາ ຈັ່ງວ່າ ຂໍໂທດເດີ ຫິວນ້ຳ ເນາະ ເຫັນບໍ່? ຢູ່ຟາກລາວເຮົາກໍມີບ່າວຕຽງຫິ້ວໄປຢູ່ນະ ໄປຟາກນັ້ນກໍພີ່ທາຕີຄອຍຮັບ. ໂອ້ຍ ມິດຕະພາບແຕ່ເຮົາມັນອັນນີ້ໄດ໋ເນາະ ໂພເນາະ. ຈັກແມ່ນເພິ່ນເບິ່ງ ເພິ່ນໂທຫາຜູ້ສາວຢູ່ເຮີ້ຍ. ໂອ້ ໂອ້ ໃສ່ເຂົ້າ ມັກຫຼາຍເບຍລາວນີ້. ໂອ້ ຢູ່ພີ້ກໍມາຊ່ອຍກັນບໍ? ແມ່ນ. ຊ່ອຍທາງນີ້ນຳບໍ? ແມ່ນ. ໂອ້ ເບິ່ງເຮືອນເຈົ້າສາວນີ້ ໃສເຮືອນເຈົ້າບ່າວ. ເອີ ເຮືອນເຈົ້າບ່າວ. ປ້າ ຄືເອົາໄປຊ່ອຍບ່ອນມືດແທ້. ອ້າວ ທາງເຈົ້າບ່າວກໍຊ່ອຍກັນເດີ ທາງນີ້ເດີ ນີ້ເດີ ນີ້ ເອົາ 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 ເຮັດບາດນີ້ ເປັນເອື້ອຍເປັນນ້ອງ ຢູ່ດີມີແຮງເດີເຮີ້ຍເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຄືຄູ່ມື້ນີ້ແຫຼະ. ຢ່າປະຢ່າຖິ້ມດຽວ ມີຫຍັງມີຫຍັງກະຢູ່ນຳດຽວ ກິນນຳດຽວນີ້ແຫຼະ. ສະບາຍດີເດີ. ສະບາຍດີ. ໂດຍ ຢູ່ດີມີແຮງເດີ. ເອີ ຂໍໃຫ້ເຈົ້າໄດ້ຜົວໄວໆເດີ. ສາທຸ ໃຫ້ໄດ້ຄືຄຳມຸ່ງມາດປາດຖະໜາ ສາທຸ ມາໄວໆ ມາມື້ນີ້ແຮ່ງດີໃຈ. ເອົາເຮືອນເຈົ້າບ່າວເດີພີ່ນ້ອງເດີ ເພິ່ນກໍມີການຊ່ອຍກັນເນາະ ກໍແລ້ວແຕ່. ຂຽນນີ້ໃສ່ໃຫ້ນີ້. ໂອ້ ຂຽນບໍ່ເປັນໂຕລາວນະ ເປັນແຕ່ໂຕອັງກິດ. ພີ່ນ້ອງ ທາງນີ້ກໍກະກຽມແລ້ວ ຕຳບັກຫຸ່ງ. ອັນນີ້ຮັບແຂກມື້ອື່ນເຊົ້າບໍ່ ອັນນີ້ນະ? ແມ່ນ. ເອີ ນີ້ເອົາໄວ້ຮັບແຂກມື້ອື່ນ ເພາະວ່າທາງເຈົ້າບ່າວເພິ່ນກໍຮັບແຂກຕ່າງຫາກອີກເດ້ ທາງເຈົ້າສາວອີກ. ບັດນີ້ງົວກໍເອົາໄປໃຫ້ເຈົ້າສາວອີກແມ່ນບໍ່? ແມ່ນ. ໂອ້ ແລ້ວກໍກິນຢູ່ເຮືອນຕົວເອງອີກ. ກໍຄືຊິຫຼາຍຢ່າງເດີ. ເຮີ້ຍ ມື້ອື່ນນີ້ຊິກິນຮ້ອນຢູ່ບໍ່ນໍ ມື້ອື່ນນີ້ເນາະ? ຮ້ອນກໍໄປກິນເດືອນໜ້າອີກ. ຈັກໂມງກໍ ອັນນັ້ນ ຄົວງົວເຮົາມື້ອື່ນ 1 ໂມງ. 2 ໂມງ. ປຸກແດ່ເດີ ບັດຄົວແລ້ວເດີ. ຄົວແລ້ວ ຄົວແລ້ວ ບັດຄົວແລ້ວ ບັດຄົວແລ້ວ. ຕັດຄົວບໍ່ໄດ້ກິນນ້ຳ. ເອີ ຄົວແລ້ວ ແລ້ວກໍມ້ຽນເລີຍ. ຈົດເປະເອົາໄປປະ 2 ແສນ ຍັງມາເພີ່ມ. ອ້າວ ສະແດງຄວາມດີໃຈນຳ. ເອົາ ອັນນີ້ກໍຄືບັນຍາກາດຢູ່ເຮືອນເຈົ້າບ່າວເນາະ ພີ່ນ້ອງເນາະ. ທາງນີ້ກໍກະກຽມງານຮີດຄອງປະເພນີໄທເຮົາ ກຽມດອງ ກຽມດອງລູກໃພ້ເບິດນີ້ເນາະ. ສາມຊິມານີ້ແຫຼະ. ໃສລູກໃພ້ມີຈັກຄົນ? ສາມ. ມີຜູ້ນີ້ ແມ່ນ ຕົວນັ້ນ ຜູ້ນັ້ນ ສາມ ມື້ອື່ນ ມື້ອື່ນຜູ້ທີສາມອີກ ມື້ອື່ນ. ແມ່ນ ເອົາມາ. ໂອ້ຍ ຊິຖ້າເບິ່ງສະເຕັບ ເອົາລູກໃພ້ສາມຄົນເຈົ້ານີ້ມາຟ້ອນໃຫ້ຂ້ອຍເບິ່ງເດີ ມື້ອື່ນເດີ. ເອີຍ ໄດ້ເລີຍ ໄດ້ເລີຍ ລູກໃພ້ຂ້ອຍໃຫ້ບໍ່ ລະຫວ່າງລູກໃພ້ກັບແມ່ຍ່າ ຄົນໃດກໍມີແຕ່ຮ້ອຍໆ ໜຶ່ງ ແອວລອຍເບິດ ອັນລູກໃພ້ເພິ່ນນີ້. ເອີ ເພິ່ນນີ້ກໍບໍ່ແມ່ນທຳມະດາເດີ ອັນລູກໃພ້ ແສນກັບຍາມ. ອັນນີ້ໃພ້ກົກ ອັນນີ້ ແມ່ນ. ໃພ້ກົກນີ້ກໍບໍ່ທຳມະດາ ຖ້າເບິ່ງສະເຕັບ ຖ້າເບິ່ງສະເຕັບສາມໃພ້ເຂົາເຈົ້າວ່າຊິເປັນຈັ່ງໃດໃນມື້ອື່ນເນາະ. ເຈົ້າບ່າວໜ້າຕາເປັນຈັ່ງໃດ ຊື່ຫຍັງ ມື້ອື່ນເດີພີ່ນ້ອງເດີ ມື້ອື່ນຈັ່ງຊິໃຫ້ຮູ້. ສຳລັບມື້ນີ້ຍັງບໍ່ທັນໃຫ້ຮູ້ເນາະ. ດຽວລຳລາໄປສ່ຳນີ້ກ່ອນ ພົບກັນໃໝ່ພີໜ້າ. ຂອບໃຈເດີແມ່ຍ່າເດີ ຂອບໃຈເດີ. ໂດຍ.